ສະບາຍດີ ຍິນດີຕ້ອນຮັບເຂົ້າສູ່ລາຍການຂ່າວດ່ວນ Channel. ອີ່ຕົນແທ້ເດ້ ມາໂຮງຮຽນທຸກມື້ແຕ່ບໍ່ເຂົ້າຫ້ອງ ຍ້ອນບໍ່ມີເສື້ອຂາວ. ອີ່ຕົນເດ້ບັກຫຳນ້ອຍເອີຍ. ຈາກເຟສບຸກ ໜູຮັກ ສີປະເສີດ ໄດ້ໂພສລົງໃນເຟສບຸກຕົນເອງ ໃນວັນທີ 10 ເດືອນ 9 2019 ເວົ້າວ່າ ເຫັນເຈົ້າມາໂຮງຮຽນທຸກວັນ ແຕ່ບໍ່ຍອມເຂົ້າຫ້ອງ. ສອບຖາມຈັ່ງຮູ້ວ່າເຈົ້າບໍ່ມີເສື້ອຂາວຄືໝູ່. ແມ່ຂໍແບ່ງປັນຊຸດລູກຊາຍສອງຊຸດໃຫ້ກັບເດັກທີ່ຂາດແຄນຊຸດນັກຮຽນ. ເຖິງຈະເປັນຊຸດເກົ່າ ແຕ່ວ່າເຮົາໃໝ່ເຂົາ. ເດັກນ້ອຍຄົນນີ້ແມ່ນເປັນລູກກຳພ້າ, ພໍ່ເສຍຊີວິດ, ສ່ວນແມ່ກໍສ້າງຄອບຄົວໃໝ່, ສ່ວນທ້າວກໍໄດ້ຢູ່ກັບແມ່ເຖົ້າ. ຫຼັງຈາກໄດ້ເຄື່ອງນັກຮຽນແລ້ວ, ທ້າວກໍໄດ້ມາໂຮງຮຽນເຂົ້າຫ້ອງຮຽນເປັນປົກກະຕິ ທີ່ໂຮງຮຽນບ້ານຫ້ວຍແຈ້ງ ເມືອງເຊໂປນ ແຂວງສະຫວັນນະເຂດ. ເອັນດູສົງສານແທ້ເດ້. ໃຜຢູ່ໃກ້ຊ່ວຍເຄື່ອງນຸ່ງ ຫຼື ອຸປະກອນການຮຽນລາວແດ່ເດີ້.